ສະບາຍດີທຸກຄົນ, ຄລິບນີ້ເຮົາກະຊິມາຊຸບຜັກແຊບໆເນາະ, ຖ້າລູກຖ້າເມຍເລີກຈາກໂຮງຮຽນມາ. ຈະມີຜັກກູດແດ່, ອັນນີ້ຜັກຊື້ຕະຫຼາດເດີ, ເມຍຊື້ມາປະໄວ້ແຕ່ຕອນແລງມື້ວານເນາະ. ມື້ນີ້ຊິຊຸບກິນສວຍຕອນນີ້ເລີຍ, ຜັກກູດ ແລ້ວກະຜັກຫານຫຶ່ນ, ມີຜັກນອກເນາະ, ແຊບແລ້ວເນາະ, ສ່ຳນີ້ກະແຊບແລ້ວ. ດຽວຈະຊຸບໃຫ້ສຸດສີມືເລີຍເນາະ. ໄປ, ກ່ອນອື່ນໝົດເຮົາກະຊິໄປດັງໄຟກ່ອນ, ແລ້ວຈຶ່ງຊິມາໃຈຜັກເນາະ. ໄປຕິດຕາມເບິ່ງນຳກັນເດີ, ຝາກກົດໄລກົດແຊແດ່ເດີ. ໄປ. ຄລິບນີ້ກໍຊິນຳສະເໜີຊຸບຜັກເນາະ, ມີເຮັດເມນູຊຸບຜັກກິນສວຍ, ຖ້າລູກຖ້າເມຍເລີກໂຮງຮຽນມາ ຊິໄດ້ກິນເຂົ້າສວຍນຳກັນເລີຍ. ອັນດັບທຳອິດເລີຍ ເຮົາກໍຊິມາດັງໄຟກ່ອນ. ມື້ນີ້ຖືວ່າແດດອອກແຕ່ເຊົ້າ, ອາກາດດີພໍສົມຄວນເນາະ, ບໍ່ໜາວປານໃດ, ຢູ່ສະບາຍໂຕສະບາຍຄີງໜ້ອຍໜຶ່ງ. ຄັນມື້ໃດອາກາດໜາວແຮງນີ້ ໂອ້ຍ ເຈັບແຂ້ງເຈັບຂາ ທໍລະມານຂະໜາດເນາະ. ມື້ນີ້ຖືວ່າລອດໄປ, ພໍມີກຳລັງໃຈ ຫຼື ພໍມີແຮງ ຊິເຮັດຄລິບມາຝາກມາຕ້ອນເພື່ອນໆເນາະ. ຖ້າຫາກຜູ້ໃດໄດ້ເຫັນແລ້ວກໍຂໍຝາກຄົນລະໜຶ່ງໄລໜຶ່ງແຊແດ່ເດີ, ເພື່ອເປັນກຳລັງໃຈໃນການເຮັດຄລິບຄັ້ງຕໍ່ໄປເນາະ. ຫຼັງຈາກທີ່ດັງໄຟລຸກແລ້ວເນາະ, ອັນດັບຕໍ່ໄປເຮົາກໍຊິມາຕັ້ງໝໍ້ປະໄວ້ເນາະ ເພື່ອບໍ່ເປັນການເສຍເວລາ, ແລ້ວກໍຊິໄປໃຈຜັກເຮົາຫວ່າງກີ້ນີ້ເນາະ. ກະຄ່ອນຂ້າງວ່າລຳບາກໄດ້ໜ້ອຍໜຶ່ງ, ເຮັດຄົນດຽວ ປິ່ນໆໄປໆມາໆ ກົ້ມໆເງີຍໆຢູ່, ແຕ່ຫາກຄ່ອຍເຮັດຄ່ອຍໄປ ກະຫາກແລ້ວຢູ່. ຕັ້ງໝໍ້ປະໄວ້ ແລ້ວກໍຊິມາໃຈຜັກຕໍ່ເນາະ, ມີແຕ່ຍອດງາມໆ. ຕອນນີ້ລູກເມຍກໍເລີກໂຮງຮຽນມາແລ້ວ, ຜັກເຮົາຍັງບໍ່ສຸກ, ຍັງບໍ່ໄດ້ຊຸບເທື່ອ. ຜັກກໍຈະມີຜັກທຳມະຊາດແບບນີ້ເນາະ, ເປັນຜັກນອກ ຜັກມັນຕົ້ນ ແລ້ວກໍຜັກຫານຫຶ່ນເນາະ. ໃຜທີ່ມັກກິນຊຸບຜັກຄືກັນແດ່ ຄອມເມັນມາບອກກັນແດ່ເດີ. ສຳລັບຂ້ອຍນີ້ ກິນຄູ່ຄາບກໍໄດ້ເນາະ, ມັກເປັນຊີວິດຈິດໃຈເລີຍ. ຫຼັງຈາກທີ່ໃຈຜັກແລ້ວ ເຮົາກໍຊິມາລ້າງທຳຄວາມສະອາດເນາະ, ກໍຊິໄດ້ປະມານນີ້ເຕັມຊາມເລີຍ. ຊິເຮັດຊຸບກິນສວຍແຊບໆເນາະ. ຕອນນີ້ໝໍ້ເຮົາກໍຟົດໄດ້ທີ່ແລ້ວເນາະ, ກໍຊິເອົາຜັກລົງເລີຍ, ກໍຊິຕົ້ມບຸດໜຶ່ງ ລວກບຸດໜຶ່ງ ບໍ່ໃຫ້ມັນເປື່ອຍຫຼາຍ. ຄັນວ່າຜັກກູດນີ້ມັນເປື່ອຍຫຼາຍ ມັນບໍ່ແຊບປານໃດເນາະ, ມັນຈະເມືອກໆ. ຂໍ້ດີຂອງການຢູ່ບ້ານນອກເຮົາກໍແບບນີ້ແຫຼະເນາະ, ຢາກກິນຜັກທຳມະຊາດກໍໄດ້ກິນ, ແລ່ນໄປຕະຫຼາດໜ້ອຍໜຶ່ງກໍໄດ້ເນາະ. ຄັນວ່າດຸໝັ່ນ ຫຼືວ່າໄປໄດ້ກໍໄປເກັບເອົາຕາມແຄມຮົ້ວແຄມໄຮ່ແຄມນາ, ກໍພໍໄດ້ຢູ່ໄດ້ກິນເນາະ. ຍາມໜໍ່ອອກ ລະດູໜໍ່ ກໍເຮັດແກງໜໍ່ໄມ້ກິນ, ຖືວ່າແຊບສຸດໃຈເນາະ, ແກງໃສ່ຜັກຂະແຍງ ຫອມໆແຊບໆເນາະ. ເອົາໄວ້ຄລິບໜ້າ ດຽວຊິມາແກງໜໍ່ໃສ່ຜັກຂະແຍງ ໃສ່ຜັກຢານາງ ໃຫ້ເພື່ອນໆໄດ້ເບິ່ງໄດ້ຮັບຊົມເດີ. ຄລິບນີ້ກິນຊຸບຜັກແຊບໆນຳກັນໄປກ່ອນເນາະ. ຫຼັງຈາກທີ່ຜັກເຮົາສຸກຕັກມາເປັນທີ່ຮຽບຮ້ອຍ ເຮົາກໍຊິມາທຳການຕຳເຄື່ອງຕຳຂອງໃສ່. ກໍຊິບໍ່ມີຫຍັງຫຼາຍເນາະ, ກໍຊິມີແຕ່ໝາກເຜັດປະມານຫົກເຈັດໜ່ວຍ ແລ້ວເອືອດເກືອແປ້ງນົວ ກະທຽມເນາະ, ເອົາມາຕຳໃສ່ໃຫ້ມັນມູນໆແບບນີ້ ແລ້ວກໍມາໃສ່ຊອຍຫົວຜັກທຽມ ຊອຍໃບຜັກທຽມ ບັກຫອມປ້ອມໃສ່ ຫອມໆແຊບໆເລີຍ. ຄົນເຂົ້າກັນແບບນີ້ ສີສັນໜ້າຕາຖືວ່າເປັນຕາກິນເລີຍເນາະ. ຕອນຄົນຕອນນີ້ກໍນ້ຳລາຍໄຫຼ. ມາຊີມຄຳແລກແຮງໝານເນາະ, ຄຳໃຫຍ່ໆເລີຍ, ຖືວ່າພໍດີປັບເລີຍ, ພໍດີຊອບເກືອຊອບແປ້ງນົວເນາະ. ຍັງບໍ່ແນ່ໃຈໃຫ້ເມຍຊີມ, ເມຍກໍວ່າແຊບຫຼາຍ ເພິ່ນວ່າຊັ້ນ. ສີມືເຮົາບໍ່ຕົກຢູ່ແລ້ວເນາະ. ໄດ້ການແລ້ວກໍຕັກໃສ່ຈານເສີບເລີຍ. ຖືວ່າມື້ນີ້ເປັນເມນູເດັດອີກເມນູໜຶ່ງເນາະ, ເຮັດພາກັນກິນເຂົ້າສວຍ. ເພິ່ນກໍຊິກຽມຕົວໄປໂຮງຮຽນອີກເນາະ, ເຮົາກໍເຝົ້າເຮືອນຕາມເຄີຍ. ກໍຊິໄດ້ປະມານນີ້ເນາະ, ໜ້າຕາສີສັນກໍເປັນຕາແຊບເປັນຕາກິນຢູ່ເດ້. ມາທຸກຄົນ ກິນເຂົ້ານຳກັນເດີ, ກິນຊຸບຜັກແຊບໆເນາະ, ສຸດສີມືເລີຍມື້ນີ້ນະ. ຊຸບຜັກ ນີ້ ມີຜັກກູດ ຜັກນອກ ຜັກຫຍັງກໍລວມມິກກັນເລີຍ, ແຊບໆເດີ. ມາກິນເຂົ້າສວຍນຳກັນເດີ. ກິນເຂົ້ານຳກັນເດີ. ກິນເຂົ້ານຳເອຈິເດີແມ່. ເຂົ້າເດີ ເຂົ້າສວຍ ຊຸບຜັກແຊບໆເດີ. ຜັກກູດເປັນກ້ອນຢູ່ເລີຍ. ເມຍວ່າຈະກິນທ້າຍຄລິບກ່ອນ, ເຫຼືອເພິ່ນຍັງຊິກິນວ່າຊັ້ນ. ໂອ້ຍ ໃຫ້ເຫຼືອນີ້ບໍ່ເຫຼືອແລ້ວ ມັນແຊບ. ໂອ້ ກິນຮອດບ້ານເລີຍ ກິນຊຸບຜັກແບບນີ້ນະ. ກິນເຂົ້າສວຍ ຜັກນອກ. ຜັກເມຍຊື້ຕະຫຼາດວານນີ້.